ສະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກໍມີ Samsung A11 ເນາະ, A11 ຕົວນີ້ເນາະ. ແກະໃຫ້ເບິ່ງເນາະ, ແກະນີ້ ໃນການແກະນີ້ເຮົາຊິແກະປ່ຽນກົ້ນສາກເນາະ ຫຼືວ່າປ່ຽນຕຸດສາດເນາະ. ນີ້ເນາະ ກົ້ນສາກນີ້ເຮົາກໍຕຽມມາລຽບຮ້ອຍເນາະ, ຊິເປັນແບບນີ້ເນາະ. ມາເບິ່ງກັນເລີຍ. ເຄື່ອງຍັງບໍ່ໄດ້ປິດເນາະ. ຕົວນີ້ໃຫ້ມາງັດທາດຊິມນີ້ອອກເນາະ. ນີ້ ຈິ້ມຕົວນີ້ອອກເນາະ. ຫຼັງຈາກນັ້ນໃຫ້ຫາຊ່ອງໂຫວ່ຄືເກົ່າເນາະ. ສຽບເຂົ້າໄປນີ້ເນາະ, ເອົາເລັບສຽບເຂົ້າໄປແລ້ວກໍຮູດຕາມເນາະ. ຕົວນີ້ຄືກັນນີ້ເນາະ. ຕົວນີ້ໂທລະສັບຫຼາຍປີແລ້ວມັນຈະໂດກເນາະ, ຕ້ອງຄ່ອຍໆແກະນີ້ເນາະ ປະມານນີ້. ໃນເມື່ອມັນອອກມາແລ້ວເນາະ ເຮົາກະຫັນທາງລຸ່ມເນາະ, ຫັນທາງລຸ່ມເອົາ, ຫັນທາງລຸ່ມນີ້, ຫັນນັອດອອກເນາະ. ຄາຍນັອດຕົວລຸ່ມນີ້. ລູກຄ້າແຈ້ງມາວ່າສາກແບັດບໍ່ເຂົ້າເນາະ, ເຄື່ອງສາກແບັດບໍ່ເຂົ້າ ກໍເລີຍຕ້ອງປ່ຽນຕຸດສາດຢ່າງດຽວ. ຕົວນີ້ໃຜຍັງໃຊ້ຢູ່ກໍສາມາດປ່ຽນເອງໄດ້ເນາະ, ໄປຊອກຊື້ໄດ້ ປ່ຽນເອງໄດ້ຕົວນີ້ ໂດຍທີ່ບໍ່ຕ້ອງຫາຊ່າງກໍໄດ້ເນາະ, ເພາະວ່າມັນບໍ່ໄດ້ຈອດ ບໍ່ໄດ້ຫຍຸ້ງຍາກຕົວນີ້ເນາະ, ປ່ຽນແລ້ວກໍໄດ້ເລີຍນີ້ເນາະ. ຂຶ້ນມາແບບນີ້. ຫຼັງຈາກນັ້ນເຮົາກໍມາງັດຕົວນີ້ຂຶ້ນເນາະ. ນີ້ເນາະ ຕົວເກົ່າເນາະ ເປັນປະມານນີ້. ອັນນີ້ເອົາຕົວໃໝ່ມາໃສ່ເລີຍເນາະ, ຕົວໃໝ່ມາໃສ່ເລີຍເນາະ, ເອົາມາສົບລົງນີ້. ຫຼັງຈາກນັ້ນກໍບີບສາຍມັນລົງເນາະ. ບີບສາຍມັນລົງສ່ຳນີ້ເນາະ. ໄດ້ລອງເບິ່ງບາດນີ້. ຫາສາຍມາລອງເບິ່ງເນາະ ວ່າມັນເຂົ້າບໍ່. ນີ້ເນາະ ຖ້າເປັນແບບນີ້ສະແດງວ່າໄດ້ເນາະ, ມີແຕ່ປະກອບເລີຍບາດນີ້. ປະກອບເຂົ້າເລີຍເນາະ. ຕົວນີ້ຢ່າລືມສົບສາຍຕົວນີ້ເນາະ, ເພາະວ່າຕົວນີ້ມັນເປັນສາຍສັນຍານ 4G ເນາະ ຕົວນີ້. ມັນຊິມີບັກຂອງມັນເນາະ. ນີ້ເນາະ. ງ່າຍໆເນາະ ຕົວນີ້ ແລ້ວກໍສົບເຂົ້າໄປເລີຍເນາະ. ນີ້ເນາະ ເນາະ ປະມານນີ້ເນາະ. ຫຼັງຈາກນັ້ນກໍຫັນນັອດ ແລ້ວກໍກວບຜ້າໃສ່ ແລ້ວກໍສົ່ງລູກຄ້າໄດ້ເລີຍເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດ ກໍສາມາດຄອມເມັນເຂົ້າມາໄດ້ເນາະ. ຖ້າວ່າມີເຄື່ອງ ເຮົາກໍຊິເຮັດໃຫ້ເບິ່ງແບບນີ້ເລີຍເນາະ.